ຖ່າຍຮູບທີ່ຄັກຂະໜາດເລີຍຢູ່ບ່ອນນີ້ນະພີ່ນ້ອງເອີຍ. ຈຸດເຊັກອິນຂອງພະທາດຕຸ່ມພະວັງລະເນຍ ມີແຕ່ຄົນງາມ. ເຄື່ອງໄຫວ້ຢູ່ນີ້ ດຽວພາມາເບິ່ງພະທາດຕຸ່ມພະວັງ. ຫາກະມາບໍ່? ມາແຕ່ດົນແລ້ວ. ຊິເມືອແລ້ວບໍ່ ຫຼືຍັງ? ມາກັບຜູ້ໃດ ສອງຄົນນີ້ບໍ່? ໂອ້ ຫາກະລົງມາມື້ນີ້ບໍ່ເຈົ້າຫາ ມາຂາຍຫາ? ສອງມື້ແລ້ວ. ສາມ. ມາຂາຍຢູ່ນີ້ຄູ່ມື້ບໍ່ ກະວ່າ? ມາ ບາງມື້ກໍໄປບ້ານດ່ານ ບາງມື້ກໍມານີ້. ສະບາຍດີ ສະຫວັດດີທຸກຄົນເນາະ. ນະມັດສະການພະທາດຕຸ່ມພະວັງ ເມືອງໜອງບົກ ແຂວງຄຳມ່ວນ ສປປ ລາວ ພີ່ນ້ອງເອີຍ. ຕອນນີ້ບ່າວລັດເດີນທາງເຂົ້າມາຮອດບໍລິເວນວັດແລ້ວ ຕອນນີ້ນະ. ດຽວຈະພາທຸກຄົນເລາະເບິ່ງບັນຍາກາດຂອງງານເນາະ. ຕອນນີ້ກໍຄ່ຳແລ້ວເດ້ 3-4 ໂມງແລງແລ້ວ. ເຮົາມາເກືອບອັນນັ້ນແຫຼະ ເກືອບຄ່ຳພີ່ນ້ອງເອີຍ. ດຽວເບິ່ງບັນຍາກາດນຳກັນ. ມື້ນີ້ເປັນມື້ທີ່ວ່າເຂົາເປີດແລ້ວ ມື້ນີ້ມື້ເປີດງານ. ໄປເບິ່ງບັນຍາກາດນຳກັນເລີຍທຸກຄົນເອີຍ. ລົດສຽງຄຶບເລີຍ. ບັນຍາກາດຄຶກຄື້ນຢູ່ເດ້ພີ່ນ້ອງເອີຍ. ດຽວເລາະໄປເບິ່ງສາຍນ້ຳເຊບັ້ງໄຟເລີຍ. ຊື່ຫຍັງຜູ້ສາວ? ຊື່ຫຍັງ? ອັນນີ້ເມືອງບ້ານຫ້ວຍນີ້ ບ້ານຫ້ວຍ ສະຫວັນນະເຂດ ແລະ ອັນນີ້ໄປບ້ານນາຊຽງຄານ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ທ່າມກາງສາຍນ້ຳເຊບັ້ງໄຟ ສີຂຽວຊະອຸ່ມ. ຢັບ ມາຮ່ວມງານເປີດບຸນນະມັດສະການພະທາດຕຸ່ມພະວັງ ເມືອງໜອງບົກ ແຂວງຄຳມ່ວນ ສປປ ລາວ. ບັນຍາກາດ ອັນນີ້ທາງລົງເດີພີ່ນ້ອງເດີ ນີ້ເດີ ນີ້ທາງລົງ ຕົບແຕ່ງດີ. ເຄື່ອງໄຫວ້ຢູ່ນີ້ ດຽວພາມາເບິ່ງພະທາດຕຸ່ມພະວັງ. ສຳລັບບຸນພະທາດຕຸ່ມພະວັງປີນີ້ ມ່ວນກວ່າທຸກປີ ມ່ວນກວ່າເບິດເລີຍ ຄັກຂຶ້ນເບິດ. ແລ້ວກະດີອົກດີໃຈນຳວ່າ ເຈົ້າພໍ່ພູຫວາຍເທົ່ານັ້ນ ເພິ່ນມາວາງເງິນ 10 ລ້ານກີບໃຫ້ພວກເຮົາຢູ່ ແລ້ວກະ ນີ້ແຫຼະພະທາດຕຸ່ມພະວັງ. ອ້າວ ໃຜທີ່ເຫັນຄລິບນີ້ ວິດີໂອນີ້ ຕິດຕາມຮັບຊົມຢູ່ ຂໍໃຫ້ໄດ້ບຸນກັນເບິດສູ່ຜູ້ສູ່ຄົນເດີ. ຊົງລາຍນີ້ຈະຄ້າຍໆກັບລາຍພະທາດພະນົມເລີຍເນາະ. ພີ່ນ້ອງ. ມື້ອື່ນ ຫຼັງຈາກໄຫວ້ພະ ພະທາດຕູມພະວັງ ຮັບສິນອີກເທື່ອໜຶ່ງ ຕັ້ງຢູ່ແຄມແມ່ນ້ຳເຊບັ້ງໄຟ. ຝັ່ງນີ້ເປັນຝັ່ງເມືອງໜອງບົກ ສ່ວນຝັ່ງນັ້ນເປັນຝັ່ງເມືອງໄຊບູລີ ແຂວງສະຫວັນນະເຂດ. ໂອ້ ຊຸມນັກສິລະປະ ຕ້ອນຮັບໃສ່ງານ ເປີດງານເດ້ນີ້ເນາະ. ໃສ່ຊຸດ ຊຸດນີ້ຄືຊຸດຜູ້ໄທເດ້. ເຮົາມາບໍ່ທັນ ເຂົາເຈົ້າຟ້ອນ ເຂົາເຈົ້າຫຍັງນຳບໍ່ໄດ້ ມື້ນີ້ນະ ມີການຟ້ອນການຫຍັງ. ໂອ້ ສະແດງສິລະປະເປີດງານນັ້ນແຫຼະ. ເປັນບ່ອນຖ່າຍຮູບທີ່ຄັກຂະໜາດເລີຍຢູ່ບ່ອນນີ້ນະພີ່ນ້ອງເອີຍ. ຈຸດເຊັກອິນຂອງພະທາດຕູມພະວັງລະເນີ້ຍ ມີແຕ່ຄົນງາມ. ເມືອແລ້ວບໍ່? ເມືອໄວແທ້. ເມືອບ້ານໃດເດ້ນີ້ເນາະ? ໂອ້ ບ້ານນາຫວ່າງເນາະ ບ້ານອັນນີ້ ບ້ານນາຫວ່າງ. ນາຫວ່າງໃຫຍ່ຫຼືນ້ອຍນີ້? ນາຫວ່າງໃຫຍ່ເລີຍເນາະ. ເອົ້າ ຫາກະມາບໍ່ຜູ້ສາວເດ້? ຫາກະມາບໍ່? ມາແຕ່ດົນແລ້ວ. ຊິເມືອແລ້ວບໍ່ ຫຼືຍັງ? ມາກັບຜູ້ໃດ ສອງຄົນນີ້ບໍ່? ໂອ້ ຈະຢູ່ນາຫວ່າງນີ້ບໍ່? ນາຫວ່າງໃຫຍ່ນີ້. ໂອ້ ບ້ານນັກຮ້ອງດັງໃດ໋ບ້ານນີ້ເນາະ. ເຈົ້າບໍ່ໄດ້ເປັນນັກຮ້ອງນຳເຂົາບໍ່? ໜ້າຕາຈະຄືນັກຮ້ອງຢູ່ເດ້ ເຈົ້າກໍໄດ້. ມາສອງຄົນສາມຄົນນີ້ເນາະ. ຜູ້ໃດກໍໝູ່ເຈົ້າບໍ່ ຜູ້ນັ່ງຫະ? ໂອ້ ສາວນາຫວ່າງໃຫຍ່ ມີແຕ່ຄົນງາມໆເນາະ. ຂອບໃຈເດີ. ຂາຍມັນເຜົາ. ມາເບິ່ງໃກ້ໆເລີຍ. ໂອ້ ຈັດໄປ. ໂອ້ ຕອນແລກເດືອດແທ້ໆລະນີ້. ພຸ້ນ ໂອ້ ກຳລັງເຊັກຊາວ ກຳລັງຕິດຕັ້ງເຄື່ອງເນາະ ກຳລັງວົງດົນຕີຄະນະໃດນີ້? ຂໍອະນຸຍາດ ວົງດົນຕີຄະນະໃດນີ້? ເພັດພູທອງ. ໂອ້ໂທ້ ເຄື່ອງສຽງຄັກອີ່ຫຼີເນາະ ຂອງເພິ່ນ ຕິດຕັ້ງໄຟແສງສີ. ໂອ້ ເອົ້າ ເດືອດແນ່ນອນ. ບ້ານນີ້ກໍເປັນບ້ານນັກຮ້ອງດັງຄັກແນ່ເດ້ນີ້ເດ້. ຕົ້ນກຳເນີດນັກຮ້ອງດັງ. ບ້ານນີ້ເປັນບ້ານນາຫວ່າງໃຫຍ່ ເມືອງໜອງບົກ ແຂວງຄຳມ່ວນ. ກັບແລ້ວເນາະ ມື້ນີ້ເນາະ. ໂອ້ ອັດສາມເລີຍ. ບັນຍາກາດບໍລິເວນເດີ່ນວັດກໍຊິເປັນປະມານນີ້ເດີທຸກຄົນເດີ. ບັນຍາກາດເດກະ ໂອ້ ຄຶກຄື້ນດີຢູ່ເດ້. ເຂົາເປີດມື້ນີ້ຫາກະແລ້ວໜຶ່ງ ຫາກະແລ້ວເມື່ອກີ້ນີ້ພິທີເປີດນະພີ່ນ້ອງເອີຍ. ຖ້າວ່າຈະມາທັນພິທີເປີດແຕ່ບໍ່ທັນເນາະ. ລົງມາແຕ່ພະທາດສີໂຄດຕະບອງ ເມືອງທ່າແຂກ ແຂວງຄຳມ່ວນ ສປປ ລາວ. ຈັກມື້ແມ່? ງານນີ້ເຮັດຈັກມື້? ສ່ຳກັນກັບຝັ່ງ ຈັກມື້? ເກົ້າ ເກົ້າມື້ເກົ້າຄືນ. ແມ່ນ. ໂອ້ ຢູ່ນີ້ກໍເກົ້າມື້ເກົ້າຄືນຄືກັນເນາະ. ສ່ຳກັນ. ເລີ່ມມື້ນີ້ເນາະ. ເລີ່ມມື້ນີ້ ຈົນຮອດວັນທີ 2 ວັນທີ 3 ກຸມພາ. ສາມ. ອໍ ສ່ຳຊິມ່ວນເນາະ. ສ່ຳຊິຂາຍເຄື່ອງ ສ່ຳຊິເອົາເງິນແມ່ກະ. ໂອ້ ບ້ານນັກຮ້ອງດັງ ສະຫວັດດີເລີຍບ້ານນີ້ເນາະ. ນັກຮ້ອງດັງ ສາວແລບ້ານນາ. ບ່າວອັນນັ້ນຢູ່ບ້ານໃດ? ບ່າວຕ້ອຍນິພົນນະ. ບ້ານນີ້ແຫຼະ ຢູ່ບ້ານໄປນີ້ນະ. ບ້ານດຽວກັນບໍ່ກັບບ່າວອັນນັ້ນ ບ່າວຊຽງມື ບ່າວອັນນັ້ນຫະ? ເອີ ນ້ອງກັນບໍ່? ໂອ້ ນ້ອງດຽວກັນເບິດສາມເບິດສີ່ເຂົາໄດ໋. ບັດນີ້ບ່າວໃດ ຈິມมี่ເດ້ ຢູ່ບ້ານໃດ? ບໍ່ແມ່ນຢູ່ສະຫວັນ ຢູ່ຝັ່ງນັ້ນບໍ່? ບ້ານເພິ່ນລະຫວ່າງທົ່ງ ແຕ່ວ່າບໍ່ໄກຈາກນີ້ໄປ ເພາະວ່າບ້ານມັນຈະຕໍ່ກັນຢູ່ແລ້ວຫັ້ນນະ. ໂດຍ ລະຫວ່າງດົງ ອັນນີ້ລະຫວ່າງໃຫຍ່ເນາະ. ລະຫວ່າງໃຫຍ່. ໂດຍ ໂດຍ ໂອ້ ຂອບໃຈແມ່ເດີ. ຈ້າ ຈ້າ ບໍ່ເປັນຫຍັງ. ສ່ຳຊິຂາຍ ເກົ້າມື້ເກົ້າຄືນ ພີ່ນ້ອງເອີຍ. ຫາກະລົງມານີ້ບໍ່ນີ້? ຫາກະລົງມາມື້ນີ້ບໍ່ເຈົ້າຫະ ມາຂາຍຫະ? ສອງມື້ແລ້ວ. ປາໂທ້ ເພື່ອຈົບງານເນາະ ຍັງອີກເກົ້າມື້ພຸ້ນ. ເກົ້າມື້ເກົ້າຄືນ ສ່ຳຊິຂາຍເຄື່ອງ ສ່ຳຊິເອົາເງິນເນາະ. ໂອ້ ສານມອງໄປນຳເລີຍອ້າຍ. ປາໂທ້ ໂອ້ ສຸດຍອດເລີຍ ແຫ່ເນາະ. ໂອ້ ປາ ປາໃຫຍ່ຂະໜາດແຖວນີ້ເນາະ ສະແດງວ່າ. ແມ່ນ ພຸ້ນນະພີ່ນ້ອງ ຮ້ານຫ້າ ຮ້ານຫົກພຸ້ນນະ. ໂອ້ ໂອ້ ປານາໃຫຍ່ ປານາໃຫຍ່ເນາະ 7-8 ໂລກໍຢູ່ບໍ່ຈັກນີ້. ຫາເງິນເກັ່ງຫັ້ນເລີຍ ທັງສານແຫ່ສານມອງ ທັງຂາຍນ້ຳໝາກພ້າວໄປນຳ. ແມ່ນ ເວລາວ່າງ ເວລາວ່າງເນາະ. ເມຍກໍແພງດອກ ບາດນີ້ ເມຍຍັງຫາບໍ່ໄດ້ ເມຍ. ເຮົາຈະເປັນພໍ່ໂສດເນາະ ເປັນຜູ້ບ່າວຮ້າງ. ໂອ້ ຕອນນີ້ເພິ່ນໂສດແລ້ວຕອນນີ້ນະ. ເອົາ ສາວໆທ່ານໃດສົນໃຈ ມາຫາເພິ່ນໄດ້ ເກົ້າມື້ເກົ້າຄືນຢູ່ນີ້ເນາະ. ອໍ ມາຂາຍຢູ່ນີ້ຄູ່ມື້ບໍ່ ກະວ່າ? ມາ ບາງມື້ກໍໄປບ້ານດ່ານ ບາງມື້ກໍມານີ້. ອໍ ແລ້ວແຕ່ຢາກໄປຫັ້ນນະ ແລ້ວແຕ່ເນາະ ແລ້ວແຕ່ອາລົມ. ຄືມື້ວານນີ້ກໍໄປບ້ານດ່ານ. ຫາເງິນເກັ່ງຂະໜາດ ພີ່ນ້ອງເອີຍ. ມື້ນີ້ກໍມານີ້. ເອົາເດີ ສາວໆທີ່ຍັງໂສດ ຟ້າວມາຫາເພິ່ນເດີ. ນີ້ແຫຼະ ຮ້ານຂາຍນ້ຳໝາກພ້າວເຈົ້າແລກເຈົ້າດຽວໃນໝູ່ບ້ານນີ້ແຫຼະ ສຳວ່ານີ້ນະ. ຄັນບໍ່ເຫັນຢູ່ນີ້ຖືວ່າຢູ່ບ້ານດ່ານເນາະ. ແມ່ນ ເຫັນຢູ່ນີ້ກໍຄືຢູ່ບ້ານດ່ານ. ເອີ ຢູ່ງານບ້ານດ່ານ ປາກເຊບັ້ງໄຟ ພີ່ນ້ອງ. ຂອບໃຈເດີ. ເຈົ້າ. ເອີ ໝານໆ. ລົດມາສົ່ງມັນກ່ອນແລ້ວ ພີ່ນ້ອງ. ກ່ອນເຄື່ອງຂີ່. 30,000 ກີບເນາະ 30 ບາດໄທ 0.9 ໂດລາສະຫະລັດ. ໄປພີ່ນ້ອງ ບັດນີ້ອອກແລ້ວເດ້ ແຕ່ວັດນີ້ເດ້ ແຕ່ງານນີ້ ໄປເຈີກັນຢູ່ທີ່ງານບ້ານດ່ານປາກເຊບັ້ງໄຟ ກົງກັນຂ້າມກັບນະຄອນພະນົມເດີພີ່ນ້ອງເດີ. ຢູ່ຝັ່ງລາວເຂົາກໍຈັດໜັກຈັດເຕັມຄືກັນໃນເກົ້າມື້ເກົ້າຄືນ. ເກົ້າມື້ເກົ້າຄືນ ປາໂທ້ ພິລຶກ. ຄືນຈົນຮອດວັນທີ ປະມານວັນທີ 3 ພຸ້ນລະ ປະມານວັນທີ 3 ກຸມພາພຸ້ນແຫຼະ ຈັ່ງໄດ້ຈົບງານ. ດົນເຕີບພີ່ນ້ອງເອີຍ. ທົ່ງນາງາມໆ ເຂົ້າ ທົ່ງນາປີນັດ ເອີຍ ທົ່ງນາປັງ ນາແຊງ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປເດີພີ່ນ້ອງເດີ. ເຈີກັນຢູ່ທີ່ບ້ານດ່ານປາກເຊບັ້ງໄຟ ໄປນີ້ 10 ກິໂລແມັດ ກົງກັນຂ້າມກັບຈັງຫວັດນະຄອນພະນົມ. ຝັ່ງນັ້ນກະງານເທດສະການພະທາດພະນົມ, ຝັ່ງນີ້ກະເຂົາຈັດງານຄືກັນເດ້ພີ່ນ້ອງ. ມີສາມລຳວົງໜ້າຮ້ານ ສາມສີ່ລຳວົງພຸ້ນແຫຼະ. ມື້ວານນີ້ບ່າວລັດກະໄດ້ເກັບພາບແລ້ວຄລິບໜຶ່ງ ເອົາລົງໃນຊ່ອງຢູທູບ ແລ້ວກະຊ່ອງທາງເຟສບຸກ ພີ່ນ້ອງເອີຍ. ຝາກໄປຕິດຕາມ ພີ່ນ້ອງທ່ານໃດບໍ່ທັນໄດ້ຕິດຕາມຮັບຊົມຄລິບນັ້ນ. ໄປຈັ່ງນັ້ນກະຊິເກັບພາບບັນຍາກາດຝາກຕ້ອນທຸກຄົນເດ້. ໂອ້ ສະອອນເຂົ້ານາ ເຂົ້ານາແຊງເຂົາເຈົ້າເດ້. ເຂົ້ານາແຊງ ຫຼືວ່າເຂົ້ານາປັງນີ້ ກຳລັງຂຽວງາມເລີຍ. ຄລິບວິດີໂອນີ້ຈົບພຽງສ່ຳນີ້ເນາະ. ເຈີກັນຄລິບຖັດໄປ. ລາທຸກຄົນໄປກ່ອນ. ສະບາຍດີ. ບາຍບາຍ.